ບໍ່ ຄືໄດ້ຍິນຜູ້ສາວມາ ຄືຜູ້ສາວວ່າເດືອນ 6 ນີ້ຄັນມັກແລ້ວໃຫ້ມາຂໍໂລດ ບໍ່ແມ່ນຕິ? ບໍ່ ຄືລາວເວົ້າວ່າເດືອນ 6 ນີ້ໃຫ້ທັນສົງການ ບໍ່ແມ່ນຕິ? ເດືອນ 6 ນີ້ ລາວເວົ້າແບບສອງຄວາມ. ເວົ້າແບບໃດສອງຄວາມ? ຄັນວ່າຕູ້ອັນພາຍຈະມາຂໍກ່ອນ ກໍແມ່ນຕູ້ພາຍເອົາ ລາວວ່າ. ເອົ້າ ຄັນວ່າຂ້ອຍມາຂໍກ່ອນ ກໍແມ່ນຂ້ອຍໄດ້ ລາວເປັນສອງຈິດສອງໃຈຫັ້ນນະ. ອ້າວ ລາວເວົ້າຈັ່ງຊັ້ນບໍ່? ເອີ ໃຜມາຂໍກ່ອນເອົາຜູ້ນັ້ນ. ເອີ ແມ່ນແຫຼະ. ເຈົ້າກໍຕຶດທຶງ ຕຶດທຶງແລ້ວຕິ? ໂອ້ຍ ຄັກປານ ຄືວ່າລາວຍັງຫຼາຍໃຈຢູ່ເນາະ. ເອີ ອັນນັ້ນແຫຼະ ຈັ່ງວ່າລາວເປັນເວົ້າແບບລາວເວົ້າແຈ້ງໂລດ. ໂດຍ ໃຜມາຂໍກ່ອນແມ່ນຜູ້ນັ້ນໄດ້ ລາວວ່າ. ອໍ ເຈົ້າກໍໄປຂໍກ່ອນໂລດຕິຊະ? ໂອ້ ບໍ່ຂໍກ່ອນ ມັນບໍ່ມີເງິນນີ້ຕິ. ໂອ້ ຈົບນຳຕົວງໍເນາະ. ເອີ ໂອ້ຍ ຕາຍ ຕາຍ ຕາຍ. ສະບາຍດີ ສະບາຍດີ. ຕອນນີ້ກໍມາຫຼິ້ນນຳຕູ້ມີອີກແລ້ວພີ່ນ້ອງ ບໍ່ຮູ້ເພິ່ນຢູ່ໃສພີ່ນ້ອງ. ປາດໂທ້ ດອກແຄເພິ່ນກໍມີເດ້ພີ່ນ້ອງ ເຕັມຕົ້ນພີ່ນ້ອງ. ໂອ້ ແກງໃສ່ປູໃສ່ປາແຊບພີ່ນ້ອງ. ໂອ້ ເພິ່ນເງີກຄັນໄດເດ້ພີ່ນ້ອງ. ເພິ່ນໄປທາງໃດເດ້ຕູ້ມີມື້ນີ້? ປາ ເບິ່ງເດີ່ນເຮືອນຕູ້ມີພີ່ນ້ອງ ປານເດີ່ນວັດພີ່ນ້ອງເອີຍ. ເບິ່ງພຸ້ນ ເພິ່ນກວາດສະອາດຄັກອີ່ຫຼີນີ້. ພຸ້ນ ຢູ່ບໍ່ນອນຢູ່ໃຕ້ຕົ້ນໄມ້ພຸ້ນບໍ່? ໄປເບິ່ງນຳກັນພີ່ນ້ອງ. ໂອ້ ນ້ອງຂາຄັນຫາງພີ່ນ້ອງ. ໄປທັກທາຍເພິ່ນຈັກໜ້ອຍພີ່ນ້ອງ. ຄືບໍ່ນອນຂາຄັນຫາງຄັກແທ້. ໂອ້ ນອນ. ປາໂທ້ ສະບາຍດີ. ສະບາຍດີ. ຄືບໍ່ນອນຢູ່ມື້ນີ້? ປາ ນອນເປັນໝູ່ກັບໝານີ້ບໍ່ຫະ? ເອີ ແມ່ນແຫຼະ. ປາ ໝາກັບເຈົ້າຂອງນອນກັນເລີຍ. ປາໂທ້ ນອນ ໂທ້ ເຫັນເຈົ້ານອນແລ້ວກໍນອນແລ້ວ. ໝາກໍງາມເລີຍເນາະ. ເອີ ນອນຢູ່ລູກ ນອນຢູ່. ຄືຊິອາບນ້ຳໃຫ້ມັນຕະຫຼອດບໍ່? ນອນຢູ່ ບໍ່ໄດ້ອາບ. ປາ ໝາກໍງາມນີ້ພີ່ນ້ອງ. ເປັນຈັ່ງໃດ ບໍ່ໄດ້ໄປທາງໃດນະບໍ່? ບໍ່ ບໍ່ໄດ້ໄປທາງໃດ ຢູ່ນຳຜົວ. ບໍ່ໄດ້ໄປຫາຜູ້ຊາຍຜູ້ສາວນະບໍ່? ບໍ່. ຢ່າແລ້ວບໍ່ ໄປຫາຜູ້ສາວ? ກໍບໍ່ໄດ້ຢ່າ ມັນຍັງບໍ່ມີເວລາໄປ. ບໍ່ ເປັນຈັ່ງໃດຄືບໍ່ມີເວລາໄປ? ຮະ? ຢູ່ໄປໄດ້ຊຸມື້ນີ້ ກິນຫຍັງ? ຢູ່ໄປນີ້ແຫຼະ ຢູ່ໄປໂຫນຳສວນນີ້ແຫຼະ ເຫັນ. ເປັນຈັ່ງໃດກ້ວຍຄືວ່າຫົວກຸດຫົວກິດ ໝາກກ້ວຍຫະ? ໂອ້ ງົວແຫຼະເຂົ້າມາລັກ. ປາໂທ້ ເຫັນວານນີ້ ເຈົ້າຂອງໄປໃສ ງົວລັກກິນໝົດກ້ວຍ. ມາ ລາງເທື່ອເຮົາກໍອອກໄປອາບນ້ຳຢູ່. ປາ ມັນລອຍມາບໍ່? ເອີ ມັນລອຍເຂົ້າມາ. ອໍ ໂອ້ ຊິປູກຫຍັງມື້ນີ້ ປີນີ້? ຈັກວ່າຊິລັກລົງມັນລອງເບິ່ງ. ຊິລົງມັນບໍ່? ມັນໝົກກິນນີ້ແຫຼະ ບໍ່ແມ່ນດອກ ມັນນັ້ນນະ. ມັນໝົກກິນ. ບໍ່ເຮັດແນວໃດ ເດີ່ນເຮືອນນີ້ຄືແປ້ນຄັກແທ້ບໍ່? ຮະ? ເຈົ້າເຮັດແນວໃດຄືແປ້ນຄັກແທ້? ປັດໄປນີ້ແຫຼະ. ໂອ້ ປັດອອກ ປັດອອກ ຈູດແລ້ວໄປຈູດຢູ່ໃສນີ້ ປັດແລ້ວ? ປາ ນີ້ ໃສ່ໝາກແຕງຢູ່ນີ້ ໄດ້ກິນແລ້ວນີ້. ເອີ ນັ້ນແຫຼະ ຈັ່ງວ່າ ຄັນງົວບໍ່ເຂົ້າ ໝາກແຕງອັນນັ້ນ ໝາກແຕງກວານະ. ບໍ່ມີແນວ. ໂອ້ ດຽວຈະຫາມາໃຫ້. ວ່າຊິຂຸດຫຼຽນບາດຢູ່. ວ່າ ຄັນລູກມາໃຄ ກິນຫຍັງແຕ່ລະມື້ແຕ່ລະເວັນ? ລູກມາອັນໃດ? ຫາຢູ່ຫາກິນວ່າໃດຊຸມື້ນີ້? ເຮົານະກິນອັນນົມກະປ໋ອງ. ບໍ່ ກິນເຂົ້າກັບນົມ. ເອີ ຍັງບໍ່ໄດ້ປະນົມບໍ່? ຍັງ. ອັນນີ້ຍັງຫອຍຢູ່. ກິນເຂົ້າບໍ່ໄດ້ ກິນເຂົ້າກັບນົມ. ເອົາຊອງມາໃສ່ຖ້ວຍ ແລ້ວກໍຈ້ຳກິນ ແລ້ວກໍແລ້ວໄປດອກ. ປາໂທ້ ເວົ້າໄປແລ້ວ. ຄັນເບິດແລ້ວ ພັງວໍນີ້ກໍໄດ້ເມຍ ສົງໄສກິນກັບນົມຢ່າງດຽວແລ້ວ ພັງວໍນີ້. ກິນເຂົ້າກັບນົມເພິ່ນວ່າ. ໝາເຈົ້າເດ້ຊະ? ໝານີ້ເດ້ຊະ? ໝາມັນກໍກິນໄປທຳມະຊາດນີ້ແຫຼະ. ບໍ່ ຢ່ານຳໝາໃຫ້ຊື້ປາທູໃຫ້ມັນກິນ. ບໍ່. ເອີ ບໍ່ໄດ້ຊື້ປາໃຫ້ມັນກິນຈັກເທື່ອ. ບໍ່ ກິນໄປທຳມະຊາດ. ໂພດໂພແລ້ວເນາະ ກິນເຂົ້າກັບນົມກໍໄດ້. ມື້ວານນີ້ເດ້ຊະ? ຮະ? ຄືບໍ່ຫາແຍ່ໄຂ່ມົດແດງ? ອັນໃດ? ມົດແດງເທົ່ານີ້ບໍ່ມີ ມັນບໍ່ມີດອກ ທິບອັນນີ້ມັນບໍ່ມີ ເຂົາມາແຍ່ເລີຍນີ້. ບໍ່ພໍຊິໄດ້ດອກ. ບໍ່ພໍຊິໄດ້. ປາດໂທ້. ຄັນວ່າມົດແດງຂົບເຮົາຍອມໂລດ. ບໍ່ ບໍ່ ມົດແດງຂົບແລ້ວຍອມ. ຍອມ. ຄັນຜູ້ສາວຕົບເດ້ຊະ ບໍ່? ໄຄຢູ່. ຄັນຜູ້ສາວຕົບມັນໄຄຢູ່. ປ້າ ໃຊ່ວ່າຊິຕັດຜົມເມືອບໍ່ ມື້ນີ້ເມືອນອນເຮົາມາຕັດຜົມຕອນເຊົ້າ. ຍັງວ່າຢາກຕັດຢູ່ເລີຍ. ຜົມກໍຍາວແລ້ວນີ້. ວ່າເພິ່ນຊິໄປຕັດມາໃຫ້. ມາຕັດຢູ່ເຮືອນເຮົາພຸ້ນແຫຼະ ຢູ່ຖຽງຢູ່ສວນພຸ້ນ. ເມືອບໍ່ ມື້ນີ້ຊິເມືອ? ເອົາ ແຕ່ວ່າແລ້ວ ຖ້າວ່າບໍ່ຫາກິນບໍ່ໄດ້ກໍບໍ່ເມືອ ມື້ອື່ນເຮົາຊິເມືອ. ຊິເມືອຈັ່ງໃດມື້ອື່ນ? ເອົາ ວ່າຢາກໄປບ້ານບ່າວພອນ. ໂອ້ ເຮົາກໍຂີ້ຄ້ານໄປລັບແລ້ວ ລັບໄປລັບມາ. ນ້ຳມັນກໍແຮ່ງບໍ່ມີຊ້ຳ. ເອີ ແມ່ນເລີຍ. ຄັນບໍ່ເມືອພ້ອມກັນໂລດ. ບໍ່ໄຫວເດ້ນ້ຳມັນນີ້ໃດ. ບໍ່ໄຫວ. ນ້ຳມັນກໍບໍ່ຍັງມີເຕີມກໍເດ້. ມີກໍແພງເລີຍດຽວນີ້ນ້ຳມັນ. ເອີ ລິດລະ 30-40 ແລ້ວ. ແຕ່ກີ້ລິດລະ 20 ປາຍນະ. ເນາະ. ໂອ້ ຕາຍກອງດອງບັດນີ້. ເຂົາຊິເວົ້າເອົາເລີຍດຽວນີ້. ແມ່ນໆ ບໍ່ໄດ້ໄປທາງໃດບໍ່ຊຸມື້ ຢູ່ໄປຊີ້ແຫຼະ? ຢູ່ອັນນີ້ແຫຼະ ຢູ່ປັນຫົວນ້ຳຊວນໄປວ່ານີ້ແຫຼະນີ້. ບໍ່ໄດ້ໂທໄປຫຼິ້ນຜູ້ສາວບໍ່? ບໍ່ ບໍ່ມີໂທລະສັບ. ຕາຍແລ້ວ ຢູ່ຜູ້ດຽວແບບນີ້. ໃຊ້ວິທະຍຸເຈົ້າເດ້ຊະ? ອັນໃດ? ວິທະຍຸ. ວິທະຍຸກໍເທິງຫັ້ນແລ້ວ ມັນເບິດລູກແລ້ວ ເບິດລູກແລ້ວ. ເປັນຈັ່ງໃດແມ່ໃຫຍ່ຫ່ຽວ ຄືວ່າ ບໍ່? ແມ່ໃຫຍ່ຫ່ຽວເປັນຈັ່ງໃດ ແມ່ໃຫຍ່ຫ່ຽວ ຄືວ່າ ວ່າແຕ່ເຈົ້າຕົວະຢູ່ເລີຍ ຈັກເຈົ້າຕົວະເພິ່ນ ຈັກເພິ່ນຕົວະເຈົ້າບໍ່? ມາບໍ່ໄດ້ ມີແຕ່ມາຕົວະມາຫຍອກເພິ່ນເວົ້າ ມັນແມ່ນຄວາມຈິງບໍ່? ມາຕົວະມາຕົ້ມຢູ່ເລື້ອຍໆ. ລາວເວົ້າຈັ່ງຊັ້ນບໍ່? ເດືອນນີ້ລະວ່າເດືອນນັ້ນລາວວ່າ ລາວເວົ້ານະ. ແລ້ວເຈົ້າວ່າຈັ່ງໃດ? ຮະ? ໂຢ ບໍ່ໄດ້ຕົວະແລ້ວ ມັນຍັງບໍ່ທັນມີນີ້ແຫຼະວ່າ. ບໍ່ ມັນມອງບໍ່ເຫັນ ຫຼຽວບໍ່ເຫັນຫຍັງບໍ່? ຄັນຢາກໄດ້ນະ ໂອ້ຍ ເກີນວ່າຢາກໄດ້ແລ້ວວ່າ ມັນຫັ້ນບໍ່ມີເງິນນີ້ວ່າ. ນາຍຊິເອົາກ່ອນ ຈະຄ່ອຍຫານຳກັນເນາະ. ເອີ ນັ້ນແຫຼະ ໂອ້ຍ ລາວ ເຂົາບໍ່ໄດ້ໄປເດ້ລາວ ເຂົາບໍ່ໄປເດ້ລາວ ໃຫ້ລາວແລ້ວໄປຜູ້ດຽວ ເຂົາວ່າ. ມັນກໍບໍ່ແມ່ນຜົວເມຍແລ້ວເນາະ. ໃຫ້ໄປທາງໃດບໍ່ໃຫ້ໄປ? ລາວວ່າຄັນວ່ານັ້ນກໍໃຫ້ເຈົ້າແລ້ວໄປຫາເງິນມາແຕ່ງລາວ. ໂອ້ ຄັນເອົາກັນໃຫ້ເຈົ້າໄປຫາເງິນມາແຕ່ງ. ເພິ່ນບອກໄວ້ຊີ້ບໍ່? ຈັ່ງນັ້ນ. ເອີ ເພິ່ນຊິຖ້າຢູ່ເຮືອນ. ຖ້າຢູ່ເຮືອນ. ອ້າວ ແລ້ວເຈົ້າບໍ່ຢ້ານເພິ່ນມີຜູ້ບ່າວໃໝ່ບໍ່? ຈັ່ງວ່າ. ຈັ່ງວ່າ ຈັ່ງວ່າ. ເຮັດຈັ່ງໃດບາດນີ້? ສາວເສີດກໍໃຫ້ໄປຫຼິ້ນນຳເດ້. ຮະ? ສາວເສີດກໍໃຫ້ເຈົ້າມາໄປຫຼິ້ນນຳ. ບໍ່ໄປບໍ່? ໂອ້ ມີເວລາກໍໄປຢູ່. ມື້ໃດຈັ່ງມີເວລາຫະ? ຮະ? ມື້ນີ້ມັນຊິໄດ້ໄປບໍ່? ມື້ນີ້ຄັນວ່າເຮົາເມືອ ມື້ນີ້ຫະ? ເຈົ້າເພິ່ນຢາກໄປຫາຢູ່ຫາກິນແດ່. ບໍ່ທັນແລ້ວ ມີແຕ່ລົງໜອງຫາກິນແລ້ວມື້ນີ້ຫະ. ພໍໄດ້ປາຄໍ່ຕົ້ມໃສ່ໄຂ່ມົດແດງຄັກໆ. ເອີ ຄັນມັນໄດ້ ມັນໄຄແລ້ວບໍ່? ໄດ້ ຄັນໄປຫາແລ້ວຕ້ອງໄດ້. ຄືກັນກໍໃຫ້ໄປຫາຜູ້ສາວແຫຼະ ຫາຫຍັງຕ້ອງໄດ້ອັນນັ້ນ ຄົນເຮົາ ບໍ່ໄດ້ໜ້ອຍກໍຕ້ອງໄດ້ຫຼາຍແມ່ນບໍ່? ເຈົ້າ ເຈົ້າ. ເຮົາໄປແລ້ວມັນຕ້ອງໄດ້. ເຈົ້າ. ຄັນບໍ່ໄປແລ້ວບໍ່ໄດ້. ບໍ່ໄດ້ແລ້ວ. ນອນຢູ່ຊື່ແຮງບໍ່ໄດ້ກິນຫຍັງແລ້ວ ຄືເຮົານີ້ແຫຼະ. ມື້ໃດອີກຈະໄປຫາແມ່ໃຫຍ່ຫ່ຽວ? ຈັ່ງວ່າ. ໄປຢູ່ບໍ່ມື້ອື່ນ? ຈັກແຫຼະ ເອົາແຕ່ວ່າ ບໍ່ ມັນຍາກ ນ້ຳມັນລົດກໍມັນແພງເລີຍ. ເພື່ອກັບໄປກັບມາກໍເບິດບໍ່ແມ່ນນ້ອຍ ເນາະ. ໂອ້ ວັນນີ້ຊິໄປຫາອີ່ຫຍັງກໍຍາກເນາະ ນ້ຳມັນລົດແພງເນາະ. ເອີ ນ້ຳມັນລົດແພງແລ້ວ. ສົງໄສຊື້ລົດຖີບຂີ່ແລ້ວເນາະ. ຢາກວ່າຫັ້ນແຫຼະ. ເອີ. ເຖິງວ່າຢາກຊື້ກະແຈຢູ່ ແຕ່ວ່າຄັນເຮົາໄປເພິ່ນລືມຊັ້ນມື້ເນາະ ໄປທາງອາລັນນະ. ກະແຈຫຍັງ? ເອົາກະແຈ 15 ບໍ່ ເຮົາຊື້ນະ. ເອີ ກະແຈ 15 ນີ້ເຖິງ ເຂົາລັກເອົາເດ້ ຢ່າວ່າໄປ. ຫາໃສກໍບໍ່ເຫັນ. ເກືອຫຍັງໝາມັນຄືຕຸ້ຍງາມແທ້ ເຈົ້າເກືອຫຍັງ? ຮະ? ເກືອເຂົ້າທຳມະຊາດນີ້ແຫຼະ. ບໍ່ໄດ້ເກືອອາຫານບໍ່? ບັດມີກໍໃຫ້ມັນຢູ່. ເວລາເຈົ້າຂອງກິນອາຫານມັນກໍກິນນຳເນາະ. ເວລາເຈົ້າຂອງຈ້ຳໝາກພິກມັນກໍຈ້ຳນຳບໍ່? ເຮົາກໍຕົ້ມນ້ຳປາແດກໃສ່ເຂົ້າແລ້ວກໍແລ້ວໄປ. ປາແດກແບບມັນເໝັນແດ່ນະ. ວ່າຊິເອົາແນວໃສ່ມັດໃຫ້ມັນກໍລືມເລີຍ. ໂອ້ ເມືອພຸ້ນກໍໄປ. ມັດຫຼາຍ ອຸ້ຍ. ບໍ່ແມ່ນມັນເບົາເດີ. ເອົາ ໃສ່ລົດບັດ ບໍ່ໄດ້ ໃສ່ລົດ ມັນເບົາ ໃສ່ລົດແລ້ວ ອຸ້ມຂຶ້ນແຕ່ໜອງນ້ຳກໍຄືບໍ່ຈະວິດຕະພັກ. ໜອງນ້ຳໃສ? ຄວາມໜັກມັນນັ້ນ ພຸ້ນແຫຼະ ນ້ຳໂພພຸ້ນແຫຼະ. ໂອ້ ມັນເຮັດຫຍັງ? ຮະ? ໂອ້ ມັນຫຍັງ? ອຸ້ມຂຶ້ນແຕ່ໜອງນ້ຳຫັ້ນແຫຼ້ວ. ມັນລົງອາບນ້ຳມັນບໍ່? ເອີ ລົງໜອງເຂົາເດ້. ໂດຍ ໂດຍ ໂດຍ. ມັນບໍ່ແມ່ນເບົາເດີ. ບໍ່ ເປັນຈັ່ງໃດ ແມ່ໃຫຍ່ຫ່ຽວເພິ່ນວ່າຈັ່ງໃດມື້ນັ້ນ? ອັນໃດ? ແມ່ໃຫຍ່ຫ່ຽວເພິ່ນວ່າຈັ່ງໃດ? ເອີ ເພິ່ນວ່າມາບັດນີ້ແມ່ນໃຫ້ໄດ້ແປ້ງໄດ໋ ເພິ່ນວ່າ. ຢາກໄດ້ແປ້ງບໍ່? ແປ້ງແມ່ນຫຍັງ? ຢາກໄດ້ແປ້ງ ເພິ່ນວ່າ. ແປ້ງໄປຊ່າງແປ້ງຫາ? ຈັກ ຄັນບໍ່ໄດ້ແທ້ກໍແມ່ນແປ້ງກາມາ ເພິ່ນວ່າ. ຄັນບໍ່ໄດ້ແປ້ງກາມາຫັ້ນ ເພິ່ນໃຫ້ ຄືວ່າຢາກໄດ້ແປ້ງເດັກບໍ່? ແປ້ງຫຍັງແຫຼະ ເພິ່ນເວົ້ານັ້ນ. ຄືວ່າແປ້ງເດັກ ຄືວ່າ. ແປ້ງມີຮູບເດັກນ້ອຍດອກ ເພິ່ນວ່າ. ເອີ ມັນກໍເບິດແລ້ວເນາະ ແປ້ງ. ເອີ ແປ້ງນັ້ນຖືກຢູ່ດອກ ບໍ່ແພງ. ແມ່ນບໍ່? ເອີ ຂວດລະ 10 ປາຍພັນ 15 ປະມານນີ້ແຫຼະ ແປ້ງນະ. ຫຼາຍເທື່ອກ່ອນ ອັນຈຸດໜັກລາວຢາກເຂົ້າປຸ້ນ. ຈຸດໜັກຢາກເຂົ້າປຸ້ນ. ໜັກວ່າ ເຂົ້າປຸ້ນນີ້ຕ້ອງໄປເອົາຫຼັກ 3 ພຸ້ນແລ້ວ. ເອີ ຄັນມັນມີຫຼັກ 3 ພຸ້ນແຫຼະ. ລົດຕະຫຼາດເດ້. ບໍ່ມີກໍກຸ້ນແຫ້ງກໍເອົາແລ້ວ ມາລວກເອົາ. ມາລວກແລ້ວເນາະ. ລວກໄດ້ກິນໄປຊ່າງ ນ້ຳໃນມັນບໍ່ມີ. ຮະ? ລວກກິນກັບໄປຊ່າງ ເນາະ ຄືເກົ່າ. ຂອງເກົ່າອີກແລ້ວເນາະ. ບໍ່ແຊບເດ້ ເຂົ້າປຸ້ນແຫ້ງນະ ບໍ່ຄືເຂົ້າປຸ້ນອັນນັ້ນເດ້. ໂອ້ ເພິ່ນຢາກໄດ້ແປ້ງ ຄັນບໍ່ໄດ້ແປ້ງແລ້ວເພິ່ນຊິວ່າຈັ່ງໃດ? ຄັນບໍ່ໄດ້ ບັດນີ້ເພິ່ນວ່າແນວໃດກໍ ເພິ່ນວ່າ? ຈັກແຫຼະ ຮ້າຍແລ້ວ. ຮ້າຍບໍ່? ຮ້າຍເພິ່ນວ່າ ຄັນແນວບໍ່ຖືກໃຈລະມາແກ່ງຖິ້ມໂລດໄດ໋ ເພິ່ນວ່າ. ເພິ່ນເວົ້າຊີ້ບໍ່? ເອີ ເພິ່ນເວົ້າໄດ້. ຕ້ອງເອົາໃຈເພິ່ນຕະຫຼອດແຫຼະເນາະເຈົ້າ. ປາ ບໍ່ຊັບ ບໍ່ ຖາມເພິ່ນ ເຈົ້າຜົວກໍແບບນີ້ແລ້ວ ຕະກີ້ກໍໄດ້ ກໍວ່ານີ້ແຫຼະເພິ່ນວ່າ. ບໍ່ນັບເພິ່ນໄດ້ລູກນ້ອຍບໍ່? ປາ ບໍ່ໄດ້ ເອົາກັນກໍບໍ່ ເພິ່ນບໍ່ໃຫ້ໄດ້ລູກເດ້ເພິ່ນວ່າ. ເອົ້າ ເປັນຫຍັງບໍ່ໄດ້ລູກ ແລ້ວໃຜຊິລ້ຽງ? ມັນໄດ້ຍາກເພິ່ນວ່າ. ຄືວ່າໄດ້ຍາກ? ບໍ່ໄດ້ລູກຕົວນັ້ນກໍຈົນໄດ້ໄປໄດ້ຢູ່ແກ້ງກອກເພິ່ນວ່າ. ໂອ້ ມັນກໍເປັນບາງຄົນວ່າ ບາງຄົນກໍສະບາຍກໍມີ. ຈັ່ງວ່າ ຈົນໄປໄດ້ຢູ່ແກ້ງກອກເພິ່ນວ່າ. ໂອ້ ເອົາເມຍບໍ່ໄດ້ລູກກໍຊ່ຳຈັ່ງໄດ້ເປັນໂສດດີກວ່າເນາະ. ໂອ້ຍ ບໍ່ມີລູກມັນກໍແລ້ວແຫຼະ. ໃຜຊິລ້ຽງເນາະ? ໃຜຊິສືບມູນມໍລະດົກເນາະ? ແມ່ນແລ້ວນະ. ໂອ້ ໄດ້ບໍ່ໄດ້ກໍຕ້ອງໄດ້ແລ້ວຈັກຄົນໜຶ່ງເນາະ ຢ່າງຂີ້ຫຼາຍເນາະ. ເຈົ້າບໍ່ໄດ້ເວົ້າຈັ່ງຊີ້ບໍ່ເຈົ້າເພິ່ນ? ຮະ? ເພິ່ນບໍ່ໄດ້ເວົ້າບໍ່ໄດ້ ຄັນບໍ່ເອົາລູກນຳບໍ່ໄດ້ແລ້ວຕິ? ບໍ່ ບໍ່ໄດ້ເວົ້າ ຍັງບໍ່ໄດ້ເວົ້າ. ຍັງບໍ່ໄດ້ເວົ້າ. ຄັນແຕ່ບໍ່ໃຫ້ໄດ້ເພິ່ນວ່າ ບໍ່ໃຫ້ໄດ້. ເພິ່ນວ່າບໍ່ໃຫ້ໄດ້. ເອີ ໂອ້ ມັນກໍສຸດນຳລາວແຫຼະ ລາວວ່າບໍ່ໃຫ້ໄດ້ ລາວກໍມີແຫຼະຢາແນວກິນ. ລາວມີຢາແນວກິນ. ມີ ເວົ້າຄັກເລີຍນະ. ລາວຄຸມໄວ້ ລາວບໍ່ໃຫ້ມັນຢູ່. ໂອ້ ເຈົ້ານີ້ຄັນເອົາແລ້ວກໍຕ້ອງຢາກໄດ້ລູກແຫຼະເນາະ ບໍ່ມີຄົນເນາະ. ໂອ້ ທຳມະດາແຫຼະ. ໂອ້ ຄົນບໍ່ມີໜໍ່ມີແໜງມັນກໍແລ້ວແຫຼະ ມັນກໍສ່ຳກອໜໍ່ໄມ້ບໍ່ມີລູກແຫຼະ ເນາະ. ຈັກຊິປູກໄວ້ເຮັດຫຍັງ? ຈະເອົາໄປຫຍັງສືບໜໍ່ສືບແໜງເນາະ. ແມ່ນ ໂອ້ ບໍ່ຈັກແນວຊິເວົ້າເນາະ ແມ່ໃຫຍ່ຫ່ຽວນີ້. ເຈົ້າ ມີແຕ່ສັ່ງເອົາ ສັ່ງເອົາ. ເອີ FC ກໍວ່າເຈົ້າຄືມີແຕ່ໄດ້ຢ່າງດຽວ ເພິ່ນວ່າໄດ໋. ນັ້ນແຫຼະ ຈັ່ງວ່າເຮົາຈັ່ງບໍ່ຢາກເວົ້າຫຼາຍ ແຕ່ລາວເລີຍເວົ້າມີແຕ່ກ່ຽວໃສ່ເງິນ. ຈັກຈັ່ງໃດເນາະ ເວົ້າຢູ່ເລື້ອຍ. ຕ້ອງການແຕ່ເງິນເນາະ. ເອີ ບໍ່ໄຫວເດ້ເນາະ. ຕ້ອງການແຕ່ເງິນ. ໂຕ ມັນຍາກຢູ່ຈັ່ງວ່າ ອຸກອັ່ງຢູ່ເດ້. ເອີ ຄັນຈະໄປຫາລາວ ລູກແງະໂລດເຈົ້າຂອງ. ບໍ່ ແງະບ່ອນໃດ ບ່ອນບໍ່ມີເງິນໃຫ້ລາວ ລາວວ່າໃຫ້ກໍໃຫ້ຫຼາຍໆເດ້ເຈົ້ານະລາວ. ເພິ່ນຢາກໄດ້ຫຼາຍ ມັນໄດ້ຫຼາຍ. ເອີ ຈັກແລ້ວ ເພິ່ນ 2-3 ແສນພຸ້ນແລ້ວ. ໂອ້ ເອີ ບໍ່ໄດ້ພິລຶກແທ້ ຫຼາຍ. ເຮົາລະຫາເງິນບໍ່ໄດ້ຫັ້ນ ມື້ລະ 40-50 ຈະໄດ້ມື້ 2-3 ແສນເນາະ. ເຮົາລະຫາເງິນມື້ລະກີບຍັງບໍ່ໄດ້ເນາະ. ໂດຍ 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 ໂດຍ. ໂອ້ຍ ປາດໂທ້ ພະຍາຍາມໄດ້ບໍ່ໄດ້ໃຫ້ຂາດ ມັນກໍບໍ່ສູ້ເລີຍ. ເອີ ຕາຍແລ້ວຄົນເນາະ. ເອີ ຕ້ອງການແຕ່ເງິນ. ໂອ້ຍ ຈັ່ງແມ່ນແມ່ໃຫຍ່ເກົ່າ ເອົາໄດ້ກໍມີແຕ່ຖາມເອົາແຕ່ເງິນ. ຄັນເອົານະ ຈະເປັນເຮືອນເປັນຊານຢູ່ບໍ່ເນາະ? ໂອ້ຍ ບໍ່ຊົງດອກ. ບໍ່ຊົງບໍ່? ເບິ່ງມັນເວົ້າ ໂອ້ ອ້ ບໍ່ໄດ້ດອກ. ເວົ້າກັບໜ້າກັບຫຼັງບໍ່? ເອີ ຄັນໄປຢູ່ນຳກັນແຮ່ງຊິໃນກວ່ານີ້. ຈັກວ່າລູບຫັ້ນຫົວບໍ່ຈັກເນາະ. ເອີ ອັນຄວາມເວົ້າຂອງມັນນະ ຈະວ່າແລ້ວມັນໄລ່ໜີຊື່ແລ້ວຫະ. ເອີ ສົມກໍບໍ່ເຊື່ອ. ຄັນໄປຢູ່ນຳມັນບໍ່ ໄປຢູ່ນຳລາວ ລາວຊິໄລ່ໜີລະບໍ່? ໄລ່ໜີກໍຢ່າແລ້ວ ເຮົາຢູ່ນຳແລ້ວ ເຮົາບໍ່ຕ້ອງເສຍຫຍັງເດ້. ຢ່າແລ້ວ ຄັນລາວໄລ່ໜີ. ເສຍແລ້ວເຈົ້າ ເຈົ້າເສຍ ມັນບໍ່ແມ່ນວ່າຊິບໍ່ເສຍ ເສຍຈັກແມ່ນຈັກລ້ານແລ້ວ ລາວເວົ້າຫັ້ນ ມາຖອກຊະກ່ອນ. ຄືວ່າ 2-3 ລ້ານກໍໄດ້ ລາວລົດຄ່າດອງແລ້ວໄດ໋ ດຽວນີ້ໄດ໋. ຕອນນັ້ນລາວເວົ້າບໍ່ໄດ້ ບໍ່ໄດ້ ຕອນນີ້ລົດແລ້ວໄດ໋. ແຕ່ໂຕຊື່ໆຍັງບໍ່ຕົກລົງ ຕ້ອງເບິ່ງນິໄສວັດເພິ່ນກ່ອນເນາະ ເບິ່ງນິໄສໃຈຄໍກັນກ່ອນເນາະ. ເບິ່ງໜ້ອຍໜຶ່ງ ຈັກຄົນຈັ່ງໃດເນາະ. ເຈົ້າ ເຈົ້າ ແມ່ນແຫຼະ. ເຈົ້າເບິ່ງນີ້ຄົນນີ້ຮອດຢູ່ບໍ່ ລອຍ? ໂອ້ ບໍ່ປານໃດດອກ ຕາມເບິ່ງ. ຟັງເວົ້າເນາະ. ເວົ້າກັບໜ້າກັບຫຼັງເນາະ ເວົ້າໄປເວົ້າມາຢາກບິດຫູຕິ. ເອີ ຈັກເວົ້າແບບດຽວກັບຊາວບ້ານນາຊາຍໂລດ. ຄືຄ້າຍໆກັນເນາະ. ຢາກໄປພອດດຽວກັນ. ໂດຍ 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 ຟັງເວົ້ານີ້ບໍ່ເປັນຕາເລື່ອງບໍ່? ຄັນເສຍແຕ່ເຮົາໄປມື້ນັ້ນ ບໍ່ເສຍ ເສຍແຕ່ບໍ່ຄົບຊະ. ມັນແມ່ລາວເວົ້າບໍ່ເປັນຕາຢາກຟັງວ່າ. ໂດຍ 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 ເນາະ.